ອຸປະກອນຂອງເຮົາຈະມີ ໜຶ່ງ ແກັດ, ສອງ ໂທລະສັບ, ສາມ ແວ່ນຂະຫຍາຍ, ສີ່ ຄັດເຕີ, ຫ້າ ກາວ, ຫົກ ບິກ ຫຼື ສໍ. ເອົາແວ່ນຂະຫຍາຍມາທຽບໃສ່ກັບແກັດ ແລ້ວນຳສໍມາແຕ້ມຂະໜາດໄວ້. ຫຼັງຈາກນັ້ນໃຊ້ຄັດເຕີຕັດຕາມຮ່າງທີ່ເຮົາສະເກັດໄວ້ ແລ້ວນຳເອົາແວ່ນຂະຫຍາຍມາຕິດໃສ່ປ່ອງທີ່ເຮົາຕັດໄວ້.